ທຸກໆຄົນ ທຸກໆ ຖືວ່າຕັ້ງອົກຕັ້ງໃຈເດີ ທຸກຜູ້ທຸກຄົນ ທຸກທ່ານທຸກອົງເນາະ ປະຕິບັດ ອຸດົມພຽນໄພໃນວັດຕະສົງສານ ຄືພະພຸດທະອົງສອນໃນທຳວັດຈັກກັບປະວັດຕະນະສູດ ວ່າມະນຸດເຮົາຖືກຄອບງຳແລ້ວດ້ວຍຄວາມເກີດ ໝົດທຸກສິ່ງ ໝົດທຸກຜູ້ທຸກຄົນ ກໍເຮົາກໍພິຈາລະນາຄັກໆ ເບິ່ງໃຫ້ເຫັນ ເຫັນແລ້ວໃຫ້ລະ ເບິ່ງພະພຸດທະອົງເພິ່ນເກີດມາໃນໂລກ ເພິ່ນຮູ້ແຈ້ງໃນອະລິຍະສັດສີ່ ກໍຄືຄວາມຈິງອັນປະເສີດສີ່ປະການເນາະ. ພະພຸດທະເຈົ້າທຸກໆພະອົງ ຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະກະຕໍ່ໄປໃນອະນາຄົດ ກໍຈະໄດ້ມາຕັດອະລິຍະສັດສີ່ ຄວາມຈິງອັນປະເສີດສີ່ປະການເຊັ່ນດຽວກັນເນາະ. ເພິ່ນເປັນອົງສັດໃຫ້ໄດ້ບອກສອນເຜີຍແຜ່ ຫາກວ່າຜູ້ໃດປະຕິບັດຕາມ ເຮັດຕາມ ຜູ້ນັ້ນກໍຈະໄດ້ເຫັນທຳເຂົ້າສູ່ຄວາມເປັນຈິງ ເປັນອະລິຍະສາວົກ ເປັນອະລິຍະສົງ ເປັນອະລິຍະ ສີ່ກໍມີສີ່ປະການ ຫຼືວ່າສີ່ຂໍ້ ມີອັນໃດແດ່ເນາະ? ອະລິຍະສັດສີ່ມີດັ່ງນີ້ ຄືເວົ້າວ່າ ທີໜຶ່ງ ນິໂລດ ຄືຄວາມດັບໄປແຫ່ງຄວາມທຸກ. ອັນທີສີ່ ມັກຄະ ເອີ້ນວ່າມັກ ມີອົງແປດ ຄືນິບພານ.